ເມື່ອທະຫານໄທປະໝາດ ຊະຕາຂາດ ເມື່ອເຈີອາວຸດໄຮເທັກຈາກປະເທດຈີນ ສົ່ງມອບໃຫ້ກຳປູເຈຍໃໝ່ໆສົດໆ ສ່ຳເອົາໄຂ່ກະທົບຫີນນະຄອນວັດເທົ່ານັ້ນແຫຼະ. ຊຸດດຳກະຊຸດ ມາເຈີໂດຣນຕິດອາວຸດແບບນີ້ ປືນກົນສັດເຂົ້າໃຫ້ ປະເທດໄທຄົງດັບແນ່ນອນ. ກາບທັກທາຍສະບາຍດີ FC ທຸກໆຄົນ FC ທຸກໆທ່ານ ມາພົບມາພໍ້ກັນຄລິບນີ້ແລ້ວ ເປັນເລື່ອງລາວຂໍ້ມູນຂ່າວສານກ່ຽວກັບຟາກຝັ່ງຂອງຕ່າງປະເທດ ໂດຍສະເພາະຄືໄທ ແລະກະກຳປູເຈຍ ດັ່ງທີ່ພວກເຮົາຮູ້ຈັກກັນດີຢູ່ໃນພາກພື້ນອາຊີຕາເວັນອອກສຽງໃຕ້ຂອງພວກເຮົາ ຄວາມບໍ່ສະຫງົບມັນມີມານານ ໂດຍສະເພາະຄືປະເທດໄທມີມາຕິດຕໍ່ກັນເປັນ 40 50 ປີ ສາມຈັງຫວັດຊາຍແດນພາກໃຕ້ຊັດກັນມາທຸກມື້ທຸກວັນ ບາງມື້ສອງລອບສາມລອບ ແລະຕໍ່ມາກໍຄືຢູ່ທາງພະມ້າ ໂຈມຕີກັນກັບຊົນກຸ່ມນ້ອຍເຂົ້າມາເປັນໄລຍະເວລາເກືອບ 3 ປີມານີ້ແລ້ວບໍ 2-3 ປີແລ້ວ ແລະຕໍ່ມາກໍສຽງເນືອນນັງ ສຽງປືນແຕກຢູ່ທີ່ບ້ານຈຽງຕອງ ຊາຍແດນລາວແລະກະໄທ. ຕອນນັ້ນເຈີກຸ່ມຕິດອາວຸດ ຫຼືວ່າກຸ່ມຄ້າຂາຍຢາເສບຕິດລອບໂຈມຕີຄ້າຍທະຫານລາວທັງສາມຄ້າຍ. ປັດຈຸບັນນີ້ຖືກທະຫານລາວຕີໂຕ້ຄືນປິດລ້ອມ ຈັບໄດ້ເກືອບທັງໝົດໝູ່ບ້ານ ໃຜກ່ຽວຂ້ອງຂ້າຖິ້ມທັນທີ. ປະຊາຊົນລາວບໍ່ມີປານີໃຫ້ໃຜ. ບໍ່ວ່າມັນຈະເປັນລາວ ມັນຈະເປັນໄທ ມັນຈະເປັນຊາດໃດ ຖ້າເຂົ້າມາຄືເຮົາຈັບໄດ້ ຄືສັບມັນປິດຊີບທັນທີ. ຢ່າສູ່ໄປອ້າງໂລກເສລີບອກວ່າມະນຸດສະທຳ ມະນຸດສະທຳ ຢ່າສູ່ຄິດມະນຸດສະທຳ. ມະນຸດສະທຳມັນບໍ່ໄດ້ກໍ່ໃຫ້ເກີດຄວາມສະຫງົບຢູ່ໃນປະເທດໃດປະເທດໜຶ່ງ. ຖ້າເຈົ້າຢາກໃຫ້ມັນສະຫງົບ ເຈົ້າຕ້ອງຕັດຮາກຖອນໂຄນໃຫ້ມັນໄດ້ ແລະລັດຖະບານລາວປັດຈຸບັນກຳລັງເຮັດແບບນີ້ຢູ່. ໃຜຝ່າຝືນ ໃຜບໍ່ໃຫ້ຄວາມຮ່ວມມື ຂ້າຖິ້ມທັນທີ. ປັດຈຸບັນນີ້ບ້ານຈຽງຕອງເກືອບກາຍເປັນບ້ານຮ້າງ. ມາບັດນີ້ເຫດການລ່າສຸດເກີດຂຶ້ນຢູ່ທາງປະເທດໄທກັບກຳປູເຈຍ. ຄັນຊິວ່າກຳປູເຈຍໄປເກາະຜິດຫຼາຍຊາດຫຼາຍບ້ານຫຼາຍເມືອງ ມັນກະຖືກຄວາມປະເທດໄທເວົ້າ ໂດຍສະເພາະຄືກຳປູເຈຍກັບປະເທດໄທຄ່ອນຂ້າງວ່າບໍ່ຖືກໃຈກັນ. ຕາມແລວຊາຍແດນນີ້ ບ່ອນໜຶ່ງເກາະຜິດບ່ອນຫັ້ນ ບ່ອນໜຶ່ງເກາະຜິດບ່ອນນີ້ ຟ້ອງສານໂລກມາ ກຳປູເຈຍກໍກາຍເປັນຄົນຊະນະ. ສະຫຼຸບແລ້ວໃຜຜິດໃຜຖືກ ໃຜຍາດດິນແດນກັນ ຄົນທັງໂລກກະຄົງຈະໄດ້ຮູ້ແລ້ວທີ່ຜ່ານມາ ແລະຄັ້ງລ່າສຸດນີ້ ຢູ່ທາງສາມຫຼ່ຽມມໍລະກົດ ທາງກຳປູເຈຍກໍໄປກ່າວຫາວ່າໄທລຸກລ້ຳແຜ່ນດິນຂອງຕົນເອງ ກໍເລີຍກໍ່ໃຫ້ເກີດການປະທະກັນໃນ 3-4 ວັນທີ່ຜ່ານມາ. ຄົນຂະເໝນກໍສັງເວີຍຊີວິດໄປໜຶ່ງສົບບໍ ທ່ານຜູ້ຊົມ ຖ້າຈຳບໍ່ຜິດ. ແຕ່ຫຼັງຈາກນັ້ນ ທັງສອງຝ່າຍ ທັງລັດຖະບານໄທກໍອອກມາປະກາດວ່າ ໄດ້ເຈລະຈາກັນແລ້ວ ພໍຫຍັງເກາະ ຜບຕຣ ວ່າ ຫຼືວ່າຈັ່ງໃດ ຫຼືຜູ້ນຳທາງການທະຫານຂອງກຳປູເຈຍຊະ ໄດ້ບິນມາສົບໄທ ມາຂໍເຈລະຈາແນວນີ້ແນວນັ້ນ. ອັນນັ້ນຄືທາງດ້ານການທູດ ແຕ່ເບື້ອງຫຼັງຂອງການເຈລະຈາ ທາງຝັ່ງກຳປູເຈຍເສີມອາວຸດໜັກເຂົ້າໄປ ແລະຮຽກຮ້ອງຂໍອາວຸດນຳຈີນ. ຊ່ວງນີ້ເປັນຈີນມາຝຶກອົບຮົມໃຫ້ກຳປູເຈຍ ມາຊ້ອມຮົບໃຫ້ກຳປູເຈຍ ນຳໃຊ້ເທັກໂນໂລຢີອາວຸດຂອງຈີນພໍດີ. ແລ້ວຈີນກໍມີການນຳເທັກໂນໂລຢີໃໝ່ໆ ເພື່ອມາສອນ ແລະກະມາໂຊໃຫ້ກຳປູເຈຍ. ບັງເອີນມາໂຊຖືກຊ່ວງຖືກວາລະເວລາ ກໍເລີຍໄດ້ເຫັນອາວຸດທັນສະໄໝຂອງຈີນ. ເອົາລະ ເຖິງແມ່ນວ່າໄທຈະປະໝາດອາວຸດຈາກຈີນກໍແລ້ວແຕ່ ພວກເຮົາກໍຕ້ອງຍອມຮັບວ່າໄທເປັນລູກແລ່ນຕີນມືຂອງອາເມລິກາ. ເຂົາກໍເລີຍວ່າຊົມເຊີຍເຊື່ອໝັ້ນ ແລະຍ້ອງຍໍອາວຸດຂອງອາເມລິກາ. ເຂົາກໍເລີຍຕຳໜິຕິເຕືອນດູໝິ່ນດູຖູກອາວຸດຂອງເອເຊຍ ໂດຍສະເພາະຄືອາວຸດຈີນ. ແຕ່ວ່າເຖິງຢ່າງໃດກໍຕາມ ຟາກຝັ່ງຂອງກຳປູເຈຍໝັ້ນອົກໝັ້ນໃຈ ແລະຈີນກໍໝັ້ນອົກໝັ້ນໃຈ ວ່າອາວຸດຂອງເຂົາສາມາດຂວ້ຳອາວຸດທີ່ໄທມີຢູ່ໃນກຳມືປັດຈຸບັນນີ້. ສິ່ງທີ່ມັນພົ້ນເດັ່ນລ່າສຸດຄືຍຸກສົງຄາມປັດຈຸບັນ ມັນບໍ່ແມ່ນຍຸກທີ່ຈະໃຊ້ຄົນໄປໂຈມຕີກັນແລ້ວ. ມັນເປັນຍຸກໂດຣນ, ແຕ່ໄທກໍບອກວ່າໄທມີໂດຣນ ແລະເຫັນກຳປູເຈຍໂຊໂດຣນມາ ຫຼາຍສື່ຂອງໄທກະໄປເວົ້າດູໝິ່ນດູຖູກປະນາມເຂົາ ເອີຍ ໂດຣນນັ້ນໂດຣນນີ້ ໂດຣນຕຳຕົ້ນກ້ວຍແນວນັ້ນແນວນີ້. ແຕ່ຄັ້ງລ່າສຸດນີ້ນະ ເຫັນເປີດເຜີຍອອກມາ ໂດຣນໂຕນີ້ເປັນໂດຣນຕິດອາວຸດປືນ. ສະຫຼຸບແລ້ວກຳປູເຈຍຈະໃຊ້ແຜນຄືໃຊ້ໂດຣນໄປໂຈມຕີກັບທະຫານຊຸດດຳທີ່ໄທອວດອ້າງວ່າເກັ່ງສຸດໃນໂລກ, ປືນຍິງຟັນແທງບໍ່ເຂົ້າວ່າຊັ້ນເດ. ໄປເຫັນທະຫານຂະເໝນກິນຕົ້ມໝີ່ ໄປດູໝິ່ນດູຖູກວ່າເຂົາ ໂອ້ ກິນທຸກກິນຍາກກິນແພງ. ໃນຖານະທີ່ຂ້ອຍເປັນຄົນໜຶ່ງທີ່ມີມັນສະໝອງ, ຂ້ອຍຂໍຖາມແດ່ ທະຫານປະເທດໃດແດ່ທີ່ໄປເປັນທະຫານລາດຕະເວນເຂດຊາຍແດນຢູ່ໃນດົງໃນປ່າ, ເຂົາຈະກິນຫຼູຢູ່ສະບາຍ, ມີຖ້ວຍ, ມີຊ້ອມ, ມີເນື້ອຍ່າງໃຫ້ກິນທຸກມື້? ມັນມີປະເທດໃດແດ່? ຄັນບໍ່ແມ່ນປະເທດເມກາ, ຣັດເຊຍ, ຈີນເຫຼົ່ານີ້ເປັນຕົ້ນ, ປະເທດໄທກໍຍັງບໍ່ມີງົບປະມານທີ່ຈະຊື້ເຄື່ອງຂອງທີ່ເປັນອາຫານແຫ້ງທີ່ເຮັດມາສຳເລັດຮູບຄືເມກາ ທີ່ໄປໃຫ້. ຂ້ອຍຍັງເຫັນທະຫານພານຂອງໄທເຮັດຄລິບອອກມາຢູ່, ກິນກໍລຳບາກກາກກຳເຊັ່ນດຽວກັນ, ບາງມື້ກໍລົງນ້ຳຮອກນ້ຳຫ້ວຍໄປເລາະເອົາປາດຸກປາກັ້ງອອກມາ, ບາງມື້ບໍ່ມີກໍກິນຕົ້ມຄອກຕົ້ມໄຂ່, ບາງມື້ທີ່ລາດຕະເວນຝົນຕົກກໍໄດ້ນອນຕາກຝົນຢູ່ຄືກັນ. ລະບັດເຫັນຂອງເຂົາກິນຕົງນີ້ ໄປດູໝິ່ນດູຖູກດູແຄນວ່າ ໂອ້ຍ ກິນແນວນັ້ນຈະເອົາແຮງໃສໄປສູ້ໄທ? ໂອ້ຍ ປານວ່າປະເທດໄທກໍຊິລ່ຳຊິລວຍຂະໜາດເນາະ, ເຫັນທະຫານຂອງຕົວເອງເບິ່ງດູລະ ກໍຍັງກິນຄືກັນ, ກິນທຸກກິນຍາກຄືກັນ, ພວກຢູ່ຕາມປ່າຕາມດົງ ບໍ່ໄດ້ຢູ່ຕາມ. ແລະອີກຢ່າງໜຶ່ງນະ ໄທມັກດູຖູກຊຸດທະຫານແນວນັ້ນແນວນີ້. ກູຖາມສູແດ່ ໃນຖານະທີ່ສູກໍເປັນຜູ້ໜຶ່ງ, ຖາມຄົນໄທຜູ້ທີ່ສະໝອງບໍ່ປຶກເດີ້. ເວລາເຂົາຕໍ່ສູ້ກັນ ສ່ວນໃຫຍ່ເຂົາຕໍ່ສູ້ກັນຢູ່ປ່າແມ່ນບໍ່? ແລ້ວໄທຈະໄປເອົາອວດອ້າງວ່າໃສ່ແຕ່ງອົງທົງເຄື່ອງເປ້ກະເປົາ ເອົາອາວຸດໜັກໄປ. ກູຖາມສູແດ່ດູ ສູຝຶກ ຕອນສູຝຶກ ສູຝຶກຢູ່ໃນບ້ານ ໃນເຮືອນ, ສູຝຶກຢູ່ໃນໂຮງຮ່ຳໂຮງຮຽນ, ມັນຈະແຕກຕ່າງຈາກຫວຽດນາມ, ລາວ, ກຳປູເຈຍ ຝຶກການເອົາຊີວິດລອດຢູ່ໃນປ່າ. ເວລາຕໍ່ສູ້ກັນຄືຕໍ່ສູ້ກັນຢູ່ໃນປ່າຊະສ່ວນໃຫຍ່. ແລ້ວທະຫານໄທນີ້ເອົາຝຶກກັນຢູ່ໃນບ້ານໃນຊ່ອງ, ມີອາຫານຫຼູຫຼາກິນ, ຮອດມື້ທີ່ໄປໂຈມຕີກັນແທ້ ເຂົ້າໃນປ່າພຸ້ນ. ຄັນສະບຽງອາຫານສູໝົດ, ກອງກຳລັງໜູນສູມາເຕີມບໍ່ທັນ, ສູຊິເອົາຊີວິດລອດໄດ້ຈັ່ງໃດ? ອັນນີ້ແຫຼະຄືຈຸດສຳຄັນ. ເປັນຫຍັງດັກກົງຂອງຫວຽດນາມຈຶ່ງເອົາຊະນະເມກາ ແລະ ຝຣັ່ງໄດ້? ເພາະຈຸດນີ້ແຫຼະ ຈຸດແຂງຈາກໂຕນີ້, ຢູ່ກັບທຳມະຊາດໃຫ້ມັນເປັນ, ຢູ່ກັບທຳມະຊາດໃຫ້ມັນໄດ້. ແລະ ຄັ້ງນີ້ຈະເປັນຈຸດປ່ຽນຫຼືບໍ່? ຖ້າກໍລະນີວ່າກອງທັບກຳປູເຈຍໃຊ້ໂດຣນທັງໝົດໄປໂຈມຕີທະຫານພານຊຸດດຳ, ຂ້ອຍຄິດວ່າມັນຊິດຳມາແຕ່ໃສ? ດຳເປັນໄກ່ດຳປອດ, ມຶງກໍຕາຍຄືເກົ່າຫັ້ນແຫຼະ, ເຈີໂດຣນ. ໂດຣນກໍເສຍພຽງແຕ່ໂດຣນ, ຕໍ່ນີ້ໄປກຳປູເຈຍອາດຈະບໍ່ເສຍຊີວິດທະຫານແມ້ຈັກຄົນດຽວກໍເປັນໄປໄດ້. ອັນນີ້ຄືຂ່າວຄາວລ່າສຸດຂອງກອງທັບຂະເໝນ ອອກມາໂຊອາວຸດພ້ອມປະທະທະຫານພານຊຸດດຳຂອງໄທ ດັບແນ່ນອນ ວ່າຊັ້ນເດ້. ກຳປູເຈຍວ່າ ຝາກໄວ້ສ່ຳນີ້ລະ, ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ໃຜຈະດັບກໍຕ້ອງຕິດຕາມກັນຕໍ່ໄປກໍແລ້ວກັນ. ສະບາຍດີ.